ບາຍດີທ່ານຜູ້ຊົມເນາະ, ມື້ນີ້ຊິພາມາໂຫຼດອັນແອັບເນາະ, ໂຫຼດແອັບ YouTube ກັບ TikTok ເນາະ. ແຕ່ວ່າຢູ່ນີ້ມັນບໍ່ມີເນາະ, ມັນມີແຕ່ Facebook Messenger ພວກນີ້ເນາະ. ແຕ່ວ່າໃນການໂຫຼດ ເຮົາໂຫຼດບໍ່ໄດ້ ເພາະວ່າໜຶ່ງມາ ID ເນາະ, ID ມັນຝັງຢູ່ໃນນີ້. ຊິອອກເຮົາກໍບໍ່ຮູ້ລະຫັດອອກເນາະ. ນີ້ ເວລາຊິອອກມັນກໍເຕືອນຈັ່ງຊີ້ ແຕ່ວ່າເຮົາບໍ່ຮູ້ລະຫັດເນາະ. ມື້ນີ້ມາເບິ່ງວິທີກັນເລີຍເນາະ. ລຳດັບທຳອິດກໍຄືໃຫ້ເຮົາມີ ID ເນາະ, ID ທີ່ເຮົາບໍ່ໄດ້ໃຊ້ກໍວ່າໄດ້ ຫຼືວ່າເຮົາຕັ້ງມາຈາກເຄື່ອງອື່ນກໍໄດ້ ເອົາມາໃສ່ເນາະ, ເອົາມາແຝງໃສ່ເນາະ ເພື່ອໂຫຼດໃຫ້ມັນໄດ້ເນາະ. ລຳດັບທຳອິດໃຫ້ເຮົາມາເຂົ້າແອັບໂຕນີ້ເນາະ, ແອັບສະຕໍໂຕນີ້ເລີຍ. ແອັບໂຕນີ້ເນາະ ແລ້ວໃຫ້ມາກົດໃສ່ໂຕນີ້ເນາະ. ບໍ່ທັນກົດຊ້ຳ ມັນຂຶ້ນກ່ອນເນາະ. ອະນຸຍາດເລີຍເນາະ. ນີ້ມາກົດໃສ່ໂຕນີ້ເນາະ, ກົດໃສ່ແລ້ວ ກົດໃສ່ໂຕນີ້ເນາະ. ອັນນີ້ກໍຍັງບໍ່ໄດ້ເນາະ, ລົງຊື່ອອກ, ລົງຊື່ອອກກໍລົງບໍ່ໄດ້ ເພາະວ່າເຮົາບໍ່ຮູ້ລະຫັດເນາະ. ເຮົາຊິມາຊິງໃສ່ເລີຍເນາະ. ນີ້ເນາະ ມາອອກແຕ່ລະບົບຢູ່ໃນນີ້ ແລ້ວກໍຊິງເຂົ້າເລີຍເນາະ ໂດຍທີ່ເຮົາເອົາ ID ໃໝ່ເນາະມາໃສ່. ໂຕນີ້ສາມາດໃສ່ ID ໂຕອື່ນເຂົ້າໄປໂຫຼດໄດ້ເນາະ. ຫຼັງຈາກນັ້ນແລ້ວກໍເຊັກອິນເລີຍເນາະ, ລົງເຂົ້າສູ່ລະບົບເນາະ. ອັນນີ້ຄືເຮົາເອົາ ID ເຄື່ອງຂອງເຮົາໃສ່ເລີຍເນາະ. ຫຼັງຈາກນັ້ນກໍອະນຸຍາດຈາກເຄື່ອງຂອງເຮົາ ແລ້ວກໍນຳລະຫັດເຂົ້າໄປເນາະ, ເຂົ້າໄປຕັ້ງໃສ່ລະຫັດທີ່ເດ້ງຢູ່ເຄື່ອງເຮົາເອງເນາະ, 939 ເນາະ. ຫຼັງຈາກນັ້ນແລ້ວກໍກົດຕົກລົງ, ດຽວມັນກໍເຂົ້າໄປເນາະ. ແລ້ວກໍກົດດົນເລີຍເນາະ. ຫຼັງຈາກນັ້ນກໍໃຫ້ເຮົາໄປໂຫຼດເນາະ. ເຮົາຊິເອົາຫຍັງ? ເອົາ YouTube ເນາະ. ລຳດັບທຳອິດກໍຄື YouTube ມັນກໍເຂົ້າມາເນາະ. ຫຼັງຈາກນັ້ນແລ້ວກໍໂຫຼດເລີຍເນາະ. TikTok ຄືກັນເນາະ, ນີ້ເນາະ, ກໍໂຫຼດໄປເລີຍເນາະ, ນີ້ເນາະ. ຫຼັງຈາກນັ້ນແລ້ວກໍມີແຕ່ລໍເນາະ, ຖ້າມັນຮອດ 100 ດຽວຈັ່ງມາເບິ່ງຕື່ມອີກເນາະ. ຕອນນີ້ກໍຄືແລ້ວອັນໜຶ່ງແລ້ວເນາະ, YouTube ແລ້ວແຫຼະເນາະ. ມາເປີດເລີຍເນາະ, ແລ້ວ ແລ້ວກໍເປີດເລີຍ. ກົດໃສ່ເນາະ, ສ່ຳນີ້ກໍໄດ້ອະນຸຍາດໄປເນາະ. ນີ້ເນາະ ໄດ້ແລ້ວເນາະ. ຍັງ TikTok ເນາະ, ແລ້ວກໍມາອັບເດດໂຕນີ້ເນາະ. ອັບເດດນີ້ໜ້າຈະອັບເດດບໍ່ໄດ້ ເພາະວ່າມັນຕ້ອງໄດ້ລົບຖິ້ມແລະໂຫຼດໃໝ່ເນາະ ມັນຈັ່ງໄດ້, ເພາະວ່າມັນມີ ID ຝັງຢູ່ໃນເນາະ. ຈະເປັນແບບນັ້ນເນາະ. ດຽວເຮົາຊິມາອັບເດດໃຫ້ເບິ່ງເນາະ, ມັນຊິໄດ້ບໍ່? ລໍເບິ່ງນຳກັນເນາະ. ຖ້າໂຕມີ ID ຝັງນີ້ມັນໜ້າຈະບໍ່ໄດ້. ລອງເບິ່ງເນາະ. ໂອ້ ໄດ້ເນາະ, ສະແດງວ່າຜ່ານໂຕນີ້. ປົກກະຕິແລ້ວມັນຊິເດ້ງ ID ເກົ່າມັນຂຶ້ນມາເນາະ, ແຕ່ວ່າໂຕນີ້ອັບເດດໄດ້ກໍຖືວ່າຜ່ານເນາະ. ບໍ່ຫຍຸ້ງຍາກຫຍັງຫຼາຍເນາະ. ຫຼັງຈາກນັ້ນເຮົາດຳເນີນການອັບເດດໃຫ້ເລີຍເນາະ, ອັບເດດໃຫ້ເບິດເລີຍເນາະ ເພື່ອບໍ່ໃຫ້ມັນຫຍຸ້ງຍາກ, ເພາະວ່າເຮົາບໍ່ໄດ້ຕັ້ງ ID ໃສ່ເດ້ເນາະ, ມີແຕ່ເອົາ ID ເຂົ້າໄປແຈມ ແລ້ວກໍສາມາດໂຫຼດໃຫ້ລູກຄ້າໄດ້ໂຕນີ້ເນາະ. ຂອບໃຈຫຼາຍໆເນາະ ທີ່ເບິ່ງຄລິບເຮົາຈົນຈົບເນາະ. ຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນເຂົ້າມາໄດ້ເນາະ, ຄອມເມັນເຂົ້າມາໄດ້. ບໍ່ເຂົ້າໃຈໂຕໃດເນາະ ຫຼືຢາກອັບເດດໂຕໃດ, ຢາກໃຫ້ເຮັດຄລິບອັບເດດໂຕໃດກໍສາມາດຄອມເມັນໄວ້ກ້ອງຄລິບນີ້ແຫຼະເນາະ. ວ່າຕິດບັນຫາໃດກໍລອງຄອມເມັນມາເບິ່ງເນາະ.